ທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ຫຼັງຈາກຫ່າງຫາຍໄປດົນພີ່ນ້ອງເອີຍ ເກືອບ 2 ອາທິດເຕັມໆ ພີ່ນ້ອງເອີຍ ທີ່ສາວເບວບໍ່ໄດ້ອອກມາຖ່າຍຄລິບກັບບ່າວພັດໄຊພີ່ນ້ອງເອີຍ ເພາະວ່າບ່າວພັດໄຊເພິ່ນໄປລ່ອງແຈ້ງ ຢ່າງທີ່ບ່າວພັດໄຊເພິ່ນແຈ້ງໄປໃນຄລິບຫັ້ນແຫຼະພີ່ນ້ອງເອີຍ. ສາວເບວກະຂາຍເຄື່ອງກັບແມ່ຍ່າພີ່ນ້ອງເອີຍ ຫ່າງຫາຍໄປດົນພີ່ນ້ອງເອີຍ. ມື້ນີ້ກໍໄດ້ຖືໂອກາດມາເປີດຄລິບເປີດນີ້ແຫຼະພີ່ນ້ອງເອີຍ ບໍ່ໄດ້ລົງຊ່ອງດົນແລ້ວສາວເບວກະ FC ເພິ່ນຖາມຫາຢູ່ນະ. ແມ່ນ ກະເຫັນຢູ່ເພິ່ນຄອມເມັນນັ້ນນີ້ພີ່ນ້ອງເອີຍ. ກະມື້ນີ້ພໍດີວ່າທາງພໍ່ສາວເບວຈະມາແຕ່ມຸກພີ່ນ້ອງເອີຍ ຈະມາຮັກສາຢູ່ໂຮງໝໍບ້ານເຮົາ ເວົ້າງ່າຍໆຄືໂຮງໝໍ 109 ນີ້ແຫຼະພີ່ນ້ອງເອີຍ. ໃກ້ໆກັບຮ້ານຂາຍເຄື່ອງແມ່ບ່າວພັດໄຊນີ້ແຫຼະພີ່ນ້ອງເອີຍ. ແມ່ວ່າຊິເອົາມາ ເພິ່ນບອກວ່າຫຍັງເກາະ ປະມານບ່າຍໂມງເຄິ່ງຫາລົດກູ້ໄພເພິ່ນໄປເອົາ. ຕອນນີ້ຈັກໂມງແລ້ວເນາະ ເບິ່ງກ່ອນ 3 ໂມງແລ້ວບໍ່? 3 ໂມງໄວແທ້ເນາະ. ແຕ່ບໍ່ຮູ້ວ່າຕອນນີ້ມາຮອດໃສແລ້ວຫັ້ນນະ ສາວເບວກໍຍັງບໍ່ໄດ້ໂທຖາມພີ່ນ້ອງເອີຍ ແຕ່ວ່າ ລະຫວ່າງລໍ ແມ່ນ ຕອນນີ້ກຳລັງມາລໍພີ່ນ້ອງເນາະ ລໍຖ້າເພິ່ນ ຊິມາຈັກໂມງພີ່ນ້ອງເອີຍ. ຕິດຕາມໄປເບິ່ງນຳກັນ ແລະ ອາການພໍ່ສາວເບວກະໜັກເຕີບພີ່ນ້ອງເອີຍ. ທຳໃຈຢູ່ ສາວເບວກະ ມື້ເກີດເລື່ອງກະ ສາວເບວກະຕົກໃຈເຕີບໜຶ່ງພີ່ນ້ອງ ກະບໍ່ຄິດບໍ່ຝັນວ່າຊິມາພໍ້ກັບອັນຄອບຄົວເຈົ້າຂອງພີ່ນ້ອງເອີຍ. ເຫັນແຕ່ຂ່າວຄົນອື່ນ ພັດມາເຈີກັບຕົວເອງ ແລ້ວກໍແບບ ໂອ້ ເວົ້າບໍ່ອອກເລີຍ ໄຫ້ກໍຈົນເມື່ອຍໄຫ້ເລີຍນະພີ່ນ້ອງເອີຍ. ຈົນນ້ຳຕາມັນແຫ້ງເບິດແລ້ວໃນໜ່ວຍຕານີ້ກະ ຄິດຫຼາຍກໍຈົນແບບເຈັບເບິດຫົວ ເຂົ້າກໍບໍ່ໄດ້ກິນອີກ ເອົາໄປມາບາງມື້ກໍ ບາງມື້ກິນເຂົ້າຄາບດຽວພໍເລີຍ. ເມືອເຮືອນກໍແຕ່ລະມື້ກໍ ເລື່ອງທີ່ມັນເກີດກັບຕົວນີ້ກໍໄດ້ເກືອບທິດໜຶ່ງແລ້ວພີ່ນ້ອງ ຕັ້ງແຕ່ວັນທິດ ກັບມື້ນີ້ວັນຫຍັງກໍບ່າວພັດໄຊ? ວັນເສົາ ວັນເສົາພີ່ນ້ອງ ເກືອບທິດໜຶ່ງ ເວົ້າງ່າຍໆກະຍັງບໍ່ມີອາການແບບວ່າດີຂຶ້ນເລີຍພີ່ນ້ອງເອີຍ ຍັງແບບຄືເກົ່າ ພໍ່ສາວເບວກະ ທີແລກມື້ວານນີ້ວ່າຟື້ນບໍ່? ແມ່ນ ຖ້າວ່າຊິວ່າຟື້ນກໍ ມັນກໍບໍ່ແມ່ນວ່າຟື້ນຫັ້ນນະ ແຄ່ຮູ້ສຶກແບບ ກໍສ່ຳວ່າຟື້ນແລ້ວ ມືນຕາໄດ້ເດ້ ກໍມືນຕາ. ພໍ່ສາວເບວລາວພະຍາຍາມເວົ້າ ແຕ່ເວົ້າບໍ່ໄດ້ພີ່ນ້ອງເອີຍ ຕົນເພິ່ນຢູ່ຄາທໍ່ຊ່ວຍຫາຍໃຈເດ້ພີ່ນ້ອງເອີຍ ເພິ່ນເອົາຍັດໃສ່ ຄ້າຍໆແບບວ່າເຮົາເວົ້າຫຍັງກັບເພິ່ນກໍແບບຮູ້ສຶກເນາະ. ແມ່ນ ຄ້າຍໆແບບວ່າບາງຄົນ ໂອ້ ສະໝອງມັນກະທົບກະເທືອນ ບາງຄົນສະໝອງເສື່ອມໄປເລີຍນະ. ແມ່ນ ແຕ່ວ່າພໍ່ສາວເບວນີ້ ໝໍເພິ່ນບອກວ່າເພິ່ນຍັງຈື່ໄດ້ເບິດ ເພິ່ນຈື່ໄດ້ເບິດເລີຍ ເພິ່ນບອກ ຈື່ ຮູ້ເນາະ ຮູ້ທຸກຢ່າງ ຮູ້ທຸກຢ່າງ ຈື່ທຸກຢ່າງ ຮູ້ທຸກຢ່າງ ແຕ່ວ່າເວົ້າບໍ່ໄດ້. ເພາະວ່າພໍ່ສາວເບວເອງກະອາຍຸ 52 ປີແລ້ວເດ້ພີ່ນ້ອງເອີຍ. ບວກກັບພໍ່ສາວເບວກໍບໍ່ມີໂລກປະຈຳຕົວ ກໍຍັງເປັນຄົນແຂງແຮງຢູ່ພີ່ນ້ອງເອີຍ. ພໍ່ສາວເບວເປັນຄົນຈ່ອຍຢູ່ ແຕ່ວ່າແຂງແຮງພີ່ນ້ອງເອີຍ. ມາເປັນບາດດຽວເນາະ. ໂດຍ ກໍໜັກເຕີບ ຢ່າງໜ້ອຍກໍຕາມກໍແຂງຂາຫັກພໍປົວໄດ້ ອັນນີ້ພັດກະທົບຫຼາຍຢ່າງພີ່ນ້ອງ ແຕ່ຫົວຈົນຮອດແອວຮອດຂາ ຮອດຕີນຊະ ເວົ້າຂໍໂທດນຳພີ່ນ້ອງ ຫົວຮອດຕີນ. ຍິບກໍຍິບແຕ່ຫົວຮອດຕີນ ວ່າງ່າຍໆ ກະພີ່ນ້ອງເອີຍ ເປັນຫຼາຍຢ່າງຢູ່ ຫຼາຍຢ່າງ ຫຼາຍຢ່າງແຮງ ໜັກ ແມ່ນ ວ່າຊັ້ນຊະ ໜັກ ພີ່ນ້ອງເອີຍ ແລ້ວກໍອາການກໍໜັກເນາະ ໜັກເຕີບ. ກະທີແລກວ່າມື້ນີ້ຫາທາງນ້ອງພັດໄຊມາຮອດບ້ານ ແລ້ວຊິພາກັນຂ້າມໄປມຸກ ວາງແຜນໄວ້ຫັ້ນນະພີ່ນ້ອງເອີຍ ຊິພາກັນຂ້າມໄປມຸກພີ່ນ້ອງເອີຍ. ເພາະວ່ານ້ອງພັດໄຊກໍຕັ້ງແຕ່ມື້ເກີດເລື່ອງກໍຍັງບໍ່ໄດ້ໄປຢ້ຽມເພິ່ນເລີຍພີ່ນ້ອງເນາະ ມີແຕ່ແມ່ ໂດຍ ມີແຕ່ພໍ່ແມ່ນ້ອງພັດໄຊເພິ່ນໄປຢູ່. ຄື FC ເຫັນຫັ້ນແຫຼະພີ່ນ້ອງເອີຍ ນ້ອງພັດໄຊກໍຢູ່ພຸ້ນແຫຼະເນາະ ຢູ່ລ່ອງແຈ້ງ ມັນມາບໍ່ໄດ້ພີ່ນ້ອງເອີຍ. ມາໄດ້ ແຕ່ວ່າມັນພໍດີກະເທີນຫັ້ນນະ ເຮົາກໍປຶກສາກັນ ກໍບໍ່ແມ່ນວ່ານ້ອງພັດໄຊບໍ່ຢາກມາເດ້ພີ່ນ້ອງເນາະ. ນ້ອງພັດໄຊກໍສຸດແຕ່ຢາກມາພີ່ນ້ອງເອີຍ. ແມ່ນ ເຫັນບາງຄອມເມັນເພິ່ນກໍເວົ້າໃສ່ບ່າວພັດໄຊນັ້ນນີ້ ບໍ່ມາບໍ່ນັ້ນນີ້ ແມ່ຜູ້ສາວເປັນຫັ້ນເປັນນີ້ ພໍ່ຜູ້ສາວເປັນຫັ້ນເປັນນີ້ ກະສາວເບວກໍບໍ່ໄດ້ວ່າຫຍັງເດ້ພີ່ນ້ອງເອີຍ. ກະສາວເບວເປັນຄົນບອກເອງເລີຍວ່າ ອັນ ໃຫ້ຢູ່ຈົບງານກ່ອນກໍໄດ້ຈຶ່ງມາພີ່ນ້ອງເອີຍ ເພາະວ່າວຽກທາງນັ້ນກໍໃກ້ຊິແລ້ວແລ້ວເນາະ ບ່າວພັດໄຊກໍ ແມ່ນ ພໍດີ ມັນຊິກະເທີນພີ່ນ້ອງເອີຍ. ພໍດີພໍກະເທີນເລີຍ ແມ່ນ ຖ້າມາພ້ອມໝູ່ວ່າຊັ້ນ. ແມ່ນ ສາວເບວກໍເລີຍແບບວ່າ ໃຫ້ແລ້ວວຽກແລ້ວງານຈຶ່ງມາກໍໄດ້ຫັ້ນນະ ເພາະວ່າກໍຍັງບໍ່ມີຫຍັງຫຼາຍນະ ຖ້າມາກໍບໍ່ຮູ້ວ່າຊິຊ່ອຍຫຍັງພີ່ນ້ອງເອີຍ. ອັນນີ້ບໍ່ແມ່ນຕ້ອງເວົ້າ ມາກໍໄດ້ກໍມານັ່ງເຝົ້າ ເວົ້າຕົງໆເລີຍແຫຼະ ມາກະເຮົາບໍ່ມີເງິນ ເຮົາບໍ່ແມ່ນແພດ ບໍ່ແມ່ນໝໍ ມັນກໍຊ່ອຍຫຍັງບໍ່ໄດ້ ມັນໄດ້ແຕ່ໃຫ້ກຳລັງໃຈກັນຫັ້ນແຫຼະ ແຕ່ວ່າເຮົາກໍໃຫ້ກຳລັງໃຈຫ່າງໆເນາະ ໃນມື້ນັ້ນ. ໂດຍ ນ້ອງພັດໄຊກໍສຸດແຕ່ຢາກມາ ຢາກມາຫາ ມາໃຫ້ກຳລັງໃຈໃກ້ໆຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນກໍຈຳເປັນເນາະ. ໂດຍ ເພາະວ່າຊ່ວງນ້ອງພັດໄຊຢູ່ລ່ອງແຈ້ງກໍວິວກໍພໍໄດ້ ຄື FC ເຫັນນັ້ນແຫຼະພີ່ນ້ອງເນາະ ກໍ ກໍຍອມຮັບວ່າພໍໄດ້ເງິນພີ່ນ້ອງເອີຍ. ແມ່ນ ເວົ້າຕົງໆຊະ. ແມ່ນ ເພາະວ່າບ່າວພັນໄຊກໍຕັ້ງໃຈຫາເງິນແດ່ ເພາະວ່າກໍຄືວ່າແຫຼະພີ່ນ້ອງເອີຍ. ມັນຫຼາຍຢ່າງຫຼາຍແນວ. ແມ່ນ. ບໍ່ຈັກເລື່ອງຄ່າສິນສອດທາງສາວເບວເພິ່ນແດ່ ກໍຄວາມຕັ້ງໃຈຫາປີນີ້ນ້ອງພັນໄຊວ່າຢາກຫາເງິນເກັບເງິນໃຫ້ມັນໄດ້ຈັກກ້ອນແຫຼະ ຊິໄປສູ່ຂໍທາງນ້ອງເບວພີ່ນ້ອງເນາະ. ນ້ອງພັນໄຊກໍຊິວ່າແທບຊິບໍ່ມີຮອດເວລາພັກຜ່ອນເລີຍແຫຼະພີ່ນ້ອງເອີຍ. ຕ່າງຄົນຕ່າງຫາເງິນພີ່ນ້ອງເອີຍ. ສາວເບວກໍບໍ່ແມ່ນວ່າຢູ່ລ້າໆ ພີ່ນ້ອງເອີຍ ມາຊ່ອຍຍ່າ ຍ່າກໍຈ້າງພີ່ນ້ອງເອີຍ ຂາຍເຄື່ອງນຳເພິ່ນ. ສາວເບວກໍ ຖ້າສາວເບວຢູ່ເຮືອນລ້າໆ ສາວເບວກໍຢູ່ບໍ່ເປັນດອກພີ່ນ້ອງເອີຍ. ຕ້ອງເຄີຍເຮັດວຽກແລ້ວກໍຢາກເຮັດ ບັດນີ້ກໍຢູ່ຊື່ ຢູ່ໄດ້ສູງສຸດກໍມື້ໜຶ່ງສອງມື້ຫັ້ນແຫຼະພີ່ນ້ອງເອີຍ. ກໍເບິດຫັ້ນແລ້ວກໍຢາກມາເຮັດວຽກແຫຼະ ຢູ່ຊື່ບໍ່ໄດ້ພີ່ນ້ອງ. ເອົ້າ ບໍ່ເປັນຫຍັງເນາະ ມີແຕ່ວ່າລະຫວ່າງລໍເພິ່ນມາພີ່ນ້ອງເອີຍ ຈັກເພິ່ນຊິມາຮອດຈັກໂມງເນາະ. ໂດຍ ຕອນນີ້ຮູ້ສຶກຫິວເຂົ້າຕອນນີ້. ຫິວເຂົ້າບໍ່? ໂດຍ. ຢາກກິນຫຍັງ? ຢາກໝາລ່າທັງ. ໝາລ່າທັງ. ໂດຍ. ເຫັນຈົ່ມຕັ້ງແຕ່ນ້ອງພັນໄຊຢູ່ໜອງແຈ້ງ ຢາກໝາລ່າທັງ ໝາລ່າທັງ. ໄປ ໄດ້ ດຽວມື້ນີ້ ບໍ່ແຊບພີ່ນ້ອງເອີຍ. ເພິ່ນເປີດເພງແລ້ວ ໄປພີ່ນ້ອງເນາະ ດຽວພາທາງນ້ອງເບວເພິ່ນໄປກິນເຂົ້າກິນນ້ຳກ່ອນຊະ. ໄປພີ່ນ້ອງ. ໂດຍ. ນີ້ລະຕັດຜົມມາໃໝ່. ຫຼໍ່ ຫຼໍ່ອີ່ຫຼີເນາະ. ສະບາຍດີເດີ. ມາ ມາໃນກ່ອນ. ຖື ເລືອກ ເລືອກ. ມາເຕີມ. ເພິ່ນເອີ້ນຫຍັງເກາະນີ້? ໝາລ່າທັງ. ໝາລ່າທັງ. ໃຊ່ແລ້ວ. ແຊັດຫານ້ອງສາວກໍບໍ່ມາເນາະ. ເພິ່ນບໍ່ຢາກ ເພິ່ນວ່າ. ນ້ອງສາວສາວເບວເພິ່ນບໍ່ຢາກ. ເອົາໂລດ ເອົາຊິໄດ້ຫຼາຍແດ່ກໍໄດ້. ນີ້ເພິ່ນຕັດໆນີ້. ມັກເຫັດອັນນີ້ແຊບ. ເຫັດ ເຫັດອໍຣິຈິນ. ຫຼາຍ ແຮງຈ່ອຍແຮງນ້ອຍ ເຂົານັບມື້ພີ່ນ້ອງເນາະ. ຈັກນ້ຳໜັກເທົ່າໃດລະພີ່ນ້ອງເອີຍ ສາວເບວຈ່ອຍແຮງເດ້ ຮູ້ສຶກວ່າຈ່ອຍເດ້. ຕອນຕິດຕອນນັ້ນຫາ 47 ຕອນນັ້ນຫາ ແຕ່ດຽວນີ້ປັດຈຸບັນບໍ່ຮູ້ວ່າເທົ່າໃດ. ເຫັນເນາະ ເຫັນເນາະ ແຕ່ກະດູກ. ໂອ້ຍ ສູບເຂົ້າ ສູບເຂົ້າ. ແຕ່ກີ້ຍັງອັນນ່າ ມີເນື້ອມີໜັງຢູ່ເນາະ. ທີນີ້ເບິ່ງແກ້ມກໍເລີ່ມໂວກແລ້ວ ເປັນຊູມາແລ້ວ. ເອົາຊະຂ້ອຍເດີ. ແຕ່ວ່າແມ່ນອີ່ຫຼີ ຂ້ອຍບໍ່ຢູ່ແລ້ວ ນັກຊູມາຈັກ. ຄິດຮອດເຈົ້າເດ້ ສູ້ໄປຖ້າ. ໃສ່ວ່າຢູ່ຫຼັງຊູມາຜູ້ດຽວນະ. ເລື່ອນ ມັກອັນນີ້ແຊບ ດອງກໍແຊບ ດອງຕີນໄກ່. ຫິວເຂົ້າຄືກັນ ເພິ່ນມື້ຍັງບໍ່ໄດ້ກິນເຂົ້າ ກິນໝີ່ກ່ອງດຽວ. ອັນນີ້ກໍອະລ່ອຍ ແຕ່ວ່າຕິດເຫຼັກ ຢ່າມັນ. ປາ ກິນປາຫຼາຍໆ ມັນສະຫຼາດ. ຄູ່ມື້ນີ້ຖາມຫຍັງ ຮະ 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 ຢູ່. ເລີກບໍ່ໄດ້. ເລີກແຮງອີ່ຫຼີເດ້ ໂດຍສະເພາະມື້ແລກໆຫັ້ນເດ້ພີ່ນ້ອງ ແຕ່ວ່າພໍສາວເບວເກີດອຸບັດຕິເຫດ ໃຜຖາມຫຍັງເລີເບິດຕອນນັ້ນ. ບໍ່ເວົ້າແລ້ວ. ແບບແຮງສາວເບວຫັ້ນ. ຊີ້ນເອົາໄດ້ບໍ່? ເອົາຢູ່. ເອົາບໍ່? ພໍແລ້ວ ຂ້ອຍບໍ່ຄ່ອຍກິນຊີ້ນ. ເສັ້ນໄດ້ເອົາບໍ່? ຕາມໃຈເພິ່ນຢາກເອົາ. ອ່ະ ພານ້ອງເບວມາກິນຂອງເພິ່ນມັກກ່ອນ ດົນໆດອກໄດ້ມາກິນເທື່ອໜຶ່ງ. ດົນໆເທື່ອໄດ້ກິນ. 3-4 ເດືອນກໍວ່າໄດ້ເນາະ. ແມ່ນ. ບໍ່ໄດ້ສູ່ມາກິນເລີຍແຫຼະ. ເພາະປົກກະຕິກໍກິນແຕ່ແບບຊີ້ນດາດຈຸ່ມຈີນ. ຊີ້ນດາດຈຸ່ມຈີນ ຊຸດຈຸ່ມກໍບໍ່ສູ້ກິນຄືກັນ. ນີ້ແຫຼະ ຢ່າງນັ້ນ ພໍເນາະ. ເສັ້ນດຳບໍ່ ເອົາບໍ່? ເຈົ້າຊິເອົາບໍ່? ລອງຕິດເບິ່ງດູເທົ່າໃດ. ກິນນີ້ 188. 188 ພໍບໍ່? ພໍແຫຼະ. ເອົາອັນ ເຜັດບໍ່? ເອົາເຜັດບໍ່? ເອົາ ເພິ່ນຢາກແນວໃດ? ເອົາພໍດີ ບໍ່ເຜັດແຮງ. ສັ່ງໂລດເພິ່ນ. ບໍ່ເອົາບໍ່ເສັ້ນດຳ? ບໍ່ ບໍ່ກິນ. ໂອເຄ ໄປ. ນັ່ງໃສ? ນັ່ງ ນີ້ບໍ່? ແຈ່ວເດ້ ບໍ່ຕຽມແຈ່ວ. ເອີ ແຈ່ວ. ແຈ່ວ ແຈ່ວ ເຕີມພະລັງກ່ອນນະ ຈັ່ງໃຫ້ພໍ່ມາຮອດ. ຈັກຊິໄດ້ກິນເຂົ້າກິນນ້ຳລົງບໍ່ເນາະ ຫຼາຍຢ່າງຫຼາຍແນວ. ນ້ອງພັດໄຊກໍຍັງບໍ່ທັນໄດ້ໄປວຽກທາງໃດດອກເດີ ເພາະວ່າກັນນີ້ແຫຼະ ກໍຊິແລ່ນວຽກແລ່ນງານຢູ່ເຮືອນຢູ່ບ້ານກ່ອນ ພຸ້ນແຫຼະ ຟັງເບິ່ງ ເຄຍທຸກຢ່າງແລ້ວພຸ້ນແຫຼະ ຈຶ່ງໄດ້ກັບໄປເຮັດວຽກປົກກະຕິ ໃຫ້ມັນເບົາບາງລົງພຸ້ນແຫຼະ ນ້ອງພັດໄຊກໍຈັ່ງຊິໄປເບິ່ງວຽກເບິ່ງງານ. ໂຕນີ້ແຈ່ວຊີ້ນດາດ ໂຕນີ້ແຈ່ວສຸກີ້ ແຈ່ວສຸກີ້. ຖ້າເບິ່ງອາການກ່ອນວ່າຊິເປັນແນວໃດພີ່ນ້ອງ. ກິນເຂົ້າກິນນ້ຳ ມີແຕ່ໄຫ້ ມີແຕ່ໄຫ້ຫຼາຍຮອດ ວ່າມີແຮງແດ່ເນາະ. ໂດຍ. ແຕ່ໂສກເສົ້າຢູ່ ນ້ອງພັດໄຊບໍ່ຢູ່. ປຸງບໍ່? ປຸງຢູ່. ໃຫ້ຂ້ອຍປຸງ ຫຼືເຈົ້າຊິປຸງ? ຈະປຸງເລື່ອງຂອງເຈົ້າ. ໃຫ້ຂ້ອຍປຸງຂອງຂ້ອຍ. ພາສາໄທເພິ່ນເອີ້ນຫຍັງວະ? ມາລະ ມາລະຖັງ. ພາສາລາວນີ້ມາລະຖັງນີ້ນະ. ພາສາຄົນລະແບບ. ມາລະຖັງ. ໂອ້ຍ ຄ້າຍກັນຢູ່ ແຕ່ວ່າເວົ້າໄປແບບຄົນລະແບບແດ່ນະ ບາງຢ່າງ. ນະ ຈະປຸງແລ້ວ. ແມ່ນ ປຸງແລ້ວ. ອັນນີ້ຫຍັງເກາະ ເກືອຫຼືນ້ຳຕານ? ນ້ຳຕານ. ອັນນີ້ນ້ຳປາ. ໃສ່ບ່ວງ. ອ່ະ ຂອງຂ້ອຍ ເຈົ້າຊິເອົາບໍ່? ເຈົ້າບໍ່? ເອີ ໄປເດີ. ເອົາບໍ່? ນ້ຳດື່ມເອົາບໍ່? ເອົາຢູ່. ມັກເຜັດໆໜ້ອຍ. ໃສ່ຈອກບໍ່? ຫຶ? ແມ່ນ ໃສ່ຈອກກໍໄດ້. ໃສ່ຈອກຫຼືຍໍຕຸກ? ໄປ ຍໍກໍໄດ້ໄປ. ເພາະວ່າມີເປັບຊີ ນ້ຳດື່ມກັບສະຕິງເດ້. ມາ ມັນຊິບໍ່ໄກພຸ້ນ. ໄປຊູມ ໄປຊູມ. ໂອ້ຍ ເປັນຈັ່ງໃດໄປຢູ່ພຸ້ນ? ຫຶ? ເປັນຈັ່ງໃດວ່າໄປຢູ່ລ່ອງແຈ້ງ ຄັກບໍ່? ມ່ວນບໍ່? ຊິວ່າຄັກບໍ່ ມັນກະບໍ່ເຊີງວ່າຄັກນະ ເພາະວ່າເຮົາໄປເຮັດວຽກເດ້ ມັນບໍ່ແມ່ນວ່າເຮົາໄປທ່ຽວໄປຫຼິ້ນຫຍັງຫັ້ນນະ ແບບຄ່ຳມາກະນອນ ຕື່ນມາກະລຸຍວຽກແນວເນາະ. ມັນກະມ່ວນແບບໜຶ່ງໄດ໋ ມັນກະແບບວ່າ ຕອນແລກໆເຮົາໄປນີ້ມັນກະບໍ່ລຶ້ງສະຖານທີ່ຫັ້ນແຫຼະ ຕອນແລກໆເຮົາໄປນີ້ ແຕ່ວ່າເຮົາຢູ່ໄປດົນໆ ມັນກະແບບທຳມະດາ ຢູ່ປະມານທິດສອງທິດ ມັນກະເລີ່ມລຶ້ງເລີ່ມຫຍັງ ກະຄືແບບເຮົາຢູ່ບ້ານເລີຍແຫຼະ ແບບເຮົາໄປວຽກໄປງານກະຄືແບບປົກກະຕິເລີຍຫັ້ນນະ. ແຕ່ວ່າມັນດີແບບໜຶ່ງຄືເນາະ. ອາກາດຮ້ອນບໍ່? ອາກາດນີ້ດີ ອາກາດນີ້ບໍ່ຮ້ອນ ແຕ່ວ່າກະແລ້ວແຕ່ບາງມື້ ມື້ແດດແຮງອີ່ຫຼີກໍຮ້ອນຢູ່ ແຕ່ກໍບໍ່ສ່ຳທາງນີ້ ຕ່າງກັນຢູ່ ເພາະມັນມີແຕ່ພູແຕ່ຜາເດ້ ມີແຕ່ປ່າໄມ້ພູຜາເດ້ເນາະ ອາກາດດີ. ແມ່ນ. ຄັກອີກແບບໜຶ່ງ. ເຕີມນ້ຳປາກ່ອນ. FC ກໍໃຫ້ກຳລັງໃຈກໍຫຼາຍ ຫຼາຍແຮງເນາະ ແລະດີໃຈທາງເຮົາກໍໄດ້ ຢ່າງລົ້ນຫຼາມເລີຍ. ໄປຢູ່ພຸ້ນນ້ອງບັດໄຊແທບຊິບໍ່ໄດ້ຖືກແດດເລີຍແຫຼະພີ່ນ້ອງເອີຍ. ໜ້າບັກໃສໆເດ້ພີ່ນ້ອງ. ໃສບໍ່? ໃສ ບໍ່ສູ່ມີສິວ ຖ້າວ່າມາບ້ານນະ ໂອ້ຍ ເຫື່ອ. ມາຢູ່ບ້ານນີ້ເລີ່ມແລ້ວ ມັນ ເຮົາຂີ່ລົດຈັກເດ້ ຢູ່ພຸ້ນບໍ່ຂີ່ແຕ່ລົດໃຫຍ່ ຂີ່ແຕ່ລົດໃຫຍ່ນຳແມ່ຕຽງເລີຍ. ໜ້າບໍ່ໄດ້ສູ້ຖືກແດດ ເຮົາບໍ່ໄດ້ສູ້ໃສ່ກັນນັອກ ແລ້ວມັນກໍບໍ່ໄດ້ມີສິວອັກເສບ. ເຫື່ອບໍ່ອອກເດືອນເລີຍ. ເຫື່ອອອກຢູ່ ແຕ່ມັນກະ ເຮົາຂີ່ລົດໃຫຍ່ຫັ້ນນະ ມັນບໍ່ໄດ້ຕາກແດດຕາກຝຸ່ນ. ສະເພາະຜູ້ເພິ່ນມີລົດໃຫຍ່ລົດຫຍັງ ເພິ່ນຈະໜ້າຂາວ ຂາວ ເພິ່ນໃສຢູ່ເນາະ ຜູ້ເພິ່ນມີລົດໃຫຍ່. ຂະບວນ ກົດເອົານີ້ແຫຼະ ດຽວເຮົາກໍມີແຕ່ບົວມື້ໃດ. ເອີ ມັນກໍແນວນັ້ນແຫຼະ ບໍ່ຕາຍຫາກມີພີ່ນ້ອງເນາະ. ຖ້າເຮົາສູ້ ມັນຕ້ອງມີແຫຼະ ຈັກມື້ເປັນມື້ຂອງເຮົາ ອົດທົນ. ຄືຊ່ວງນີ້ນີ້ກໍໜັກພໍສົມຄວນເນາະ ຊີວິດຊ່ວງນີ້ພີ່ນ້ອງເອີຍ ໜັກໆ ແຕ່ເຮົາກໍບໍ່ຕ້ອງຄິດມັນຫຼາຍ ຄິດຫຼາຍແຮງ ແຮງເມື່ອຍ. ຄືສາວເບວນີ້ກໍເບິ່ງເມື່ອຍໄຫ້ແລ້ວ ກັບນ້ອງ ຊ່ວງ ບໍ່ ສາວເບວນີ້ບໍ່ປານໃດ ຫຼັກໆກໍຈະເປັນນ້ອງກັບແມ່ຫຼາຍກວ່າ ນ້ອງໄຫ້ເກືອບທຸກຊົ່ວໂມງ. ໄຫ້ບໍ່ພໍຊົ່ວໂມງໜຶ່ງ ແລ້ວກໍໄຫ້ຕໍ່ອີກ ແລ້ວກໍ ຄືມື້ເຊົ້ານີ້ກໍແມ່ໂທມາບອກ ກໍທຳໃຈເດີ ນັ້ນນີ້ກໍເນາະ ມັນຄໍ້ແລ້ວ ວ່າງ່າຍ ຄົນນ້ຳຕາຕື້ນ. ຄືນ້ອງບັດໄຊນີ້ກໍຄົນໜຶ່ງແຫຼະເນາະ ແບບຄົນນ້ຳຕາຕື້ນ ໄຫ້ໄວ ແຕ່ວ່າຫຍັງໃສ່ໜ້ອຍໜຶ່ງນີ້ກໍມີນ້ຳຕາເລີຍເນາະ. ອົດທົນ ສູ້ໆ ແຕ່ທຸກຢ່າງມັນກໍດີຂຶ້ນ. ດຽວທຸກຢ່າງ ກໍດີຂຶ້ນ ໃຫ້ກຳລັງໃຈກັນນີ້ແຫຼະເນາະ ຊ່ວງນີ້ກຳລັງໃຈສຳຄັນທີ່ສຸດ. ເອົາ ດຽວຖ້າເພິ່ນນັ້ນມາກ່ອນ ດຽວຈຶ່ງກິນໜ້ອຍໜຶ່ງເນາະ. ໂດຍ ດຽວຈັ່ງວ່າ. ແລ້ວ ເທີ ກິນເບິດບໍ່ນີ້? ຈັກຕິ ຈັບມາລືມເບິ່ງ. ໂອເຄ ເອົາມາແລ້ວ ເລນກ້ອງກະແຕກ. ມາ ມາ ພີ່ນ້ອງມາ. ໂອ້ ໜ້າອະລ່ອຍມາກ ບໍ່ໄດ້ກິນແຕ່ດົນແລ້ວ. ຫິວ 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 ຫິວເລີຍ ຫິວເລີຍ. ເຫັນບໍ່ ເລນກ້ອງແຕກ. ຫິວເຂົ້າ ຫິວ. ເປັນຫຍັງຄືແຕກ? ອ້າວ ບໍ່ວ່າອາຍນ້ຳເຂົ້າ. ສຳລັບປີແລ້ວ ໄປປ່ຽນນະ ມັນບໍ່ໄດ້ແພງ ເລນມັນຊື່ ເດພາໄປປ່ຽນຈັກໜ້ອຍ. ຢ້ານແຕກຕອນໄປນອນຢູ່ມຸກຫັ້ນແຫຼະ ຈັກເຜັດແນວໃດ. ແຊບ. ອະລ່ອຍບໍ່? ບໍ່ໄດ້ກິນດົນແລ້ວພີ່ນ້ອງເອີຍເນາະ. ເອົາ ກິນ ກິນ ໂອ້ ມີເຫື່ອມີແຮງ ສູ້ຕໍ່ພີ່ນ້ອງເນາະ ກັບການໃຊ້ຊີວິດ. ກິນອີ່ມແລ້ວກໍໄຫ້ຕໍ່. ດົນແລ້ວບໍ່ ບໍ່ໄດ້ກິນນະ? ດົນເຕີບແລ້ວ. ຂ້ອຍບໍ່ຢູ່ ພາໄປກິນ ໃຫ້ໄປກິນຢູ່ບໍ່? ຖ້າເຈົ້າບໍ່ຢູ່ຍັງບໍ່ໄດ້ກິນເລີຍ. ແຊບ ໄປອອກເຮືອນຕິ? ແມ່ນແລ້ວ ອອກໄປກໍບໍ່ວ່າຊິອອກໄປຫາໃຜນະພີ່ນ້ອງເອີຍ. ໝູ່ຄູ່ວ່າເຮັດວຽກເຮັດງານ ໄປຫຼິ້ນກໍໄປຫຼິ້ນຜູ້ດຽວກໍບໍ່ຄັກ. ແຊບໆ ມາເດີພີ່ນ້ອງເດີ ເອີ້ນ FC ແດ່. ມາເດີ ມາລ່າທາງກັນ. ຖ້ວຍນີ້ປະມານ 180,000 180,000 ປະມານເກືອບ 300 ເນາະ ເກືອບ 300 ບາດ ກະອີ່ມຢູ່ ສອງຄົນ ມາກິນແຕ່ລະເທື່ອກະບໍ່ເກີນ 200 300 ກະອີ່ມ. ບໍ່ໃສ່ມັກສົດນ້ຳເລີຍ ຖືວ່າແຊບ. ຄືຊິນດາກິນຫຍັງກໍມັກທີ່ສຸດເນາະ. ໜ້ອຍ. ຂຶ້ນໄປລ່ອງແຈ້ງ ເຄີຍກິນຊິນດາສອງເທື່ອເນາະ. ເທື່ອແລກນ້ອງບັດໄຊລ້ຽງ ເທື່ອສອງອ້າຍຕຽງລ້ຽງ ແຕ່ວ່າເທື່ອສອງບໍ່ໄດ້ຖ່າຍໃຫ້ທາງສາວເບວເພິ່ນເບິ່ງ ກິນຊິນດາ ຢ້ານເພິ່ນຢາກນຳ. ເຈົ້າຂອງຈົ່ມຢາກຢູ່ເດ້ພີ່ນ້ອງເອີຍ. ອີ່ຕົນ ເອົ້າ ຈຸກຈິກຈ້ະ ກິນໄດ້ແລ້ວ ກິນເຂົ້າກິນນ້ຳກ່ອນ ແລ້ວຈັ່ງວ່າກັນໄປ. ດຽວຈັ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ ສາວເບວກໍຈະຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງ. ດຽວຈັ່ງວ່າກັນພີ່ນ້ອງເອີຍ ເລື່ອງອາການພໍ່ສາວເບວກໍຖ້າເພິ່ນມາກ່ອນ ດຽວສາວເບວຈະອັບເດດໃຫ້ເດີພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ.